ໂອ້ ໃສ່ເບິ່ງ ໝາກກ້ວຍໝົດແທ້ລະບໍ່ຫັ້ນ? ອັນນີ້ຄົນຫຼືລິງກິນກ້ວຍນີ້? ລິງ ໂອ້ຍ ບໍ່ແມ່ນ ຄົນ. ໂອ້ຍ ເປັນຕາແຊບຂະໜາດ. ສະບາຍດີ ສະບາຍດີເນາະ ໝົດສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັບພວກເຮົາຄືເກົ່າກັບສາມສາວອີອີ ເອົາ ບໍ່ແມ່ນ ບໍ່ແມ່ນ ສາມສາວໜູສີ ສາມສາວໜູສີຫວາ ບໍ່ແມ່ນໜູຜີ. ແມ່ນແລ້ວທຸກຄົນ ມື້ນີ້ພວກເຮົາສາມຄົນເນາະ ສາມຄົນມີໝາກກ້ວຍສາມໜ່ວຍ. ແບ່ງກັນມາຢ່າງດີແລ້ວແມ່ນບໍ່? ໝາກກ້ວຍຫອມ ເອົາມາ ອັນນີ້ໝາກກ້ວຍ ໝາກກ້ວຍໝູສີ ໝູສີ ເອົາໄປທຸກຄົນ. ອັນນີ້ໝາກກ້ວຍງາວ ສະຫຼຸບວ່າເອົາມາຄືນ. ໝາກກ້ວຍສາມໜ່ວຍນີ້ນະທຸກຄົນ ຢູ່ເຄືອດຽວກັນເນາະ ເກີດຢູ່ເຄືອດຽວກັນ ຫວີດຽວກັນ ແຕ່ວ່າອັນນີ້ຈະກິນໝາກກ້ວຍຫອມ ກໍເອົາໝາກກ້ວຍຫອມໄປກິນ ອັນນີ້ຈະກິນໝາກກ້ວຍໝູສີ ແຕ່ວ່າສ່ວນຕົວນົກຈະກິນໝາກກ້ວຍນ້ຳເນາະທຸກຄົນ ສາມ ເອົາ ໝາກກ້ວຍງາວບໍ່ແມ່ນຫວາ ບັດນີ້ຈະປ່ຽນກິນໝາກກ້ວຍນ້ຳແລ້ວເນາະ. ໄດ້ ໄດ້ ປ່ຽນເປັນ ກ້ວຍສາມໜ່ວຍ ມີສີ່ຊື່ເນາະ. ແມ່ນແລ້ວ ແຕ່ວ່າລຸ້ນນີ້ຄືຈະແມ່ນລຸ້ນດຽວກັນເນາະ ແຕ່ວ່າຢາກກິນຄົນລະແນວ ກໍເລີຍວ່າ ເອີ ແບ່ງໄປ ໜ່ວຍເກືອບເທົ່າແຂນເລີຍເນາະທຸກຄົນ ທັງໃຫຍ່ທັງຍາວແມ່ນບໍ່? ໄປ ມາ ໄປເບິ່ງ ມາກິນພ້ອມກັນເລີຍ ໄປເບິ່ງແຕ່ລະຄົນເນາະ ວ່າຜູ້ໃດຊິມີວິທີກິນກ້ວຍແບບໃດ. ເອົາ ເລີ່ມຈາກຜູ້ນີ້ກ່ອນເນາະ ຜູ້ເຄິ່ງ ເລີ່ມຈາກກ້ວຍໝູສີກ່ອນເນາະທຸກຄົນ. ໄປເບິ່ງເລີຍ ທຸກຄົນ ເຮົາຈະມາກິນກ້ວຍເນາະ ເລີ່ມຈາກນ້ອງກົງຈິເນາະ ວ່ານ້ອງກົງຈິນີ້ຈະມີວິທີກິນກ້ວຍແບບໃດທຸກຄົນ. ເບິ່ງພ້ອມກັນ ຈະມີ ລີລາ ຫຼືວ່າທ່າທາງໃນການກິນກ້ວຍ ຈະແບບຄົນບໍ່ເນາະ ຫຼືວ່າແບບລິງ ຈະກິນຄືຄົນ ຫຼືວ່າກິນຄືລິງ ທຸກຄົນ ເບິ່ງນຳດຽວເລີຍ. ໂອ້ ກ້ວຍນີ້ທັງໃຫຍ່ທັງຍາວເນາະ ເປັນຕາແຊບ. ປ້າ ແຊບອີ່ຫຼີ ແຊບບໍ່? ແຊບອີ່ຫຼີ. ຄຳທີໜຶ່ງຜ່ານໄປທຸກຄົນ ແຊບບໍ່? ແຊບອີ່ຫຼີ. ຕໍ່ມາຄຳທີສອງ ໂອ້ຍ ແຊບຂະໜາດທຸກຄົນ. ເບິ່ງໝາກກ້ວຍເນາະ ໝາກກ້ວຍແມ່ນຫຍັງເນາະ? ໝາກກ້ວຍໝູສີເນາະ ໝາກກ້ວຍໝູສີ. ອັນນີ້ຄົນຫຼືລິງກິນກ້ວຍນີ້? ລິງ ໂອ້ຍ ບໍ່ແມ່ນ ຄົນ. ໂອ້ຍ ເປັນຕາແຊບຂະໜາດທຸກຄົນ. ບັດນີ້ເຮັດທ່າກິນກ້ວຍທີ່ແຊບຊ້ອຍທີ່ສຸດໃນ ທ່າກິນກ້ວຍທີ່ແຊບທີ່ສຸດ. ໂອ້ ມາເດີທຸກຄົນ ກິນກ້ວຍນຳກົງຈິ. ຄຳສຸດທ້າຍເນາະ ເປົາ ເບິ່ງຄຳສຸດທ້າຍທຸກຄົນ. ຄຳສຸດທ້າຍນີ້ຍາວ ຍາວປະມານດິ້ວໜຶ່ງຂອງເຮົາເດີທຸກຄົນ. ເບິ່ງຄຳສຸດທ້າຍຈະກິນແບບໃດ. ໂອ້ ຮຽບຮ້ອຍທຸກຄົນ ຖືວ່າກິນກ້ວຍໝູສີນີ້ແຊບສຸດຍອດເລີຍເນາະ ແມ່ນບໍ່? ໃຫ້ເວລາ ແຊບຫຼາຍ ເວົ້າຈົນບໍ່ອອກ. ແມ່ນແລ້ວ ແມ່ນບໍ່? ຕໍ່ມາທີ່ເຈົ້າແມ່ນບໍ່ບັດນີ້? ແມ່ນແລ້ວ. ໃຫ້ຄົນນີ້ກິນໝົດກ່ອນເນາະທຸກຄົນ ກິນແລ້ວອ້າປາກພ້ອມເດີ ວ່າກິນໝົດແລ້ວແຊບແທ້ແນ່ນອນ. ອ້າວ ເປັນຫຍັງ? ຫື? ໂອ້ ໝົດແລ້ວທຸກຄົນ. ຕໍ່ມາເນາະ ເຮົາຈະມາເບິ່ງໂຕອ້ນກິນກ້ວຍເນາະທຸກຄົນ ບໍ່ແມ່ນໂຕອ້ນກິນຮາກແຖມເດີ. ອັນນີ້ໂຕອ້ນເນາະ ອັນນີ້ແມ່ນໂຕອ້ນກິນກ້ວຍ. ຕໍ່ມາ ປາຕິໂທ ທຸກຄົນ ບາດນີ້ທີໂຕອ້ນກິນກ້ວຍ. ໂຕອ້ນເນາະທຸກຄົນເດີ ບໍ່ແມ່ນໂຕລິງເດີ ອັນນີ້ເນາະ ບໍ່ແມ່ນໂຕອ້ນກິນແຂມເດີ ອັນນີ້ໂຕອ້ນຈະກິນກ້ວຍເນາະ ມື້ນີ້ເນາະ. ໂອ້ ໝາກກ້ວຍນີ້ໃຫຍ່ຍາວຂະໜາດເວີຍ. ອຸ້ຍ ເປັນຕາແຊບແທ້. ເລີ່ມເລີຍ. ຄັນໄດ້ແນວພັນນີ້ມາປູກກໍຄືຊິດີເນາະ ທັງໃຫຍ່ທັງຍາວ. ຟ້າວໆ ອັນນີ້ກິນກ້ວຍຫຍັງ? ອັນນັ້ນກິນກ້ວຍຫອມ ອັນນີ້ກິນກ້ວຍຫອມເນາະ ບໍ່ແມ່ນ ອັນນັ້ນ ບໍ່ແມ່ນກ້ວຍໝູສີ ບໍ່ແມ່ນກ້ວຍໝູສີເນາະ. ອັນແບບວ່າຜູ້ໃດຢາກກິນກ້ວຍອັນໃດກໍຈິນຕະນາການເອົາເນາະ ວ່າຢາກກິນກ້ວຍແມ່ນຫຍັງຫັ້ນນະ. ອັນນີ້ຈະກິນກ້ວຍຫອມ ເລີ່ມຄຳແລກກັນເລີຍເນາະ ແຕ່ວ່າ ໂອ້ ທຸກຄົນ ແຊບບໍ່? ແຊບຫຼາຍ. ເບິ່ງແຕ່ໜ່ວຍໝາກກ້ວຍນີ້ກໍຮູ້ແລ້ວວ່າແຊບເນາະ ບໍ່ຕ້ອງຊີມເນາະ. ມາ ຄຳທີສອງ ກຽມເບິ່ງເນາະທຸກຄົນ. ໂອ້ ຄືຊິແຊບແທ້ແນ່ນອນເນາະທຸກຄົນເນາະ. ມາເດີ ກິນໝາກກ້ວຍຫອມນຳໂຕອ້ນ. ຂອງເຂົາແຊບເນາະທຸກຄົນເນາະ. ປ້າ ເບິ່ງຮອຍແຂ້ວ. ໂອ້ ສຽງຍຳທຸກຄົນ. ອີ່ມຮອດມື້ອື່ນເຊົ້າເລີຍເນາະ ຄວາມວ່າໝາກກ້ວຍໃຫຍ່. ໂອ້ ປາຕິໂຕ ເອົາອີກຄຳໜຶ່ງທຸກຄົນ. ຍັງເຫຼືອຄຳສຸດທ້າຍແມ່ນບໍ່ບັດນີ້? ແຕ່ວ່າຄຳສຸດທ້າຍນີ້ ກ່ອນເຮົາຈະກິນນີ້ ເຮົາຕ້ອງມີລີລາໃນການກິນເດ້ເນາະ. ແບບໃດ? ກິນກ້ວຍບໍ່ ຫຼືວ່າກິນຫຍັງ ກໍເຮັດຕາສັກກະດອກກະເດຍ. ກິນກ້ວຍເນາະ. ໂອ້ ມາ ນີ້ອີກຄຳໜຶ່ງ. ໂອ້ ໃສ່ເບິ່ງໄດ້ໝາກກ້ວຍໝົດແທ້ລະບໍ່ຫັ້ນ? ຫຍ້ຳແລ້ວອ້າປາກພ້ອມ. ໝົດແລ້ວ ໝົດແລ້ວເນາະທຸກຄົນ. ໝາກກ້ວຍຫອມກັບໝາກກ້ວຍໝູສີຜ່ານໄປ. ແມ່ນແລ້ວ. ບັດນີ້ເຮົາກໍຈະມາກິນກ້ວຍງາວ ຫຼືວ່າກ້ວຍນ້ຳເນາະທຸກຄົນ. ມາເບິ່ງນຳກັນເນາະທຸກຄົນ ວ່າກ້ວຍອັນໃດຊິແຊບກ່ອນກັນ. ແລ້ວມາໃຫ້ຄະແນນຕາມຫຼັງເນາະ. ແມ່ນແລ້ວ. ທຸກຄົນ ຕໍ່ມານົກຊິມາກິນໝາກກ້ວຍງາວ ຫຼືວ່າໝາກກ້ວຍນ້ຳເນາະ. ໂອ້ຍ ທຸກຄົນເບິ່ງແມ ໜ່ວຍໃຫຍ່ໜ່ວຍຍາວຂະໜາດ ເປັນຕາແຊບຂະໜາດເລີຍ. ຢ່າລໍຊ້າ ມາກິນນຳດຽວທຸກຄົນ. ປອກປຽກ ແທນ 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 ແທນ. ມາເລີ່ມກິນນຳດຽວແລ້ວເນາະທຸກຄົນເນາະ. ທຸກຄົນ ໝາກກ້ວຍນ້ຳ ຫຼືວ່າໝາກກ້ວຍງາວ ແຊບຂະໜາດເລີຍ. ແຊບອີ່ຫຼີອີ່ຫຼໍ. ຍັງອີກປະມານສາມຄຳ. ແຊບອີ່ຫຼີທຸກຄົນ. ຍັງອີກສອງຄຳເນາະ. ຜູ້ຖືກ້ອງກະຢາກແລ້ວທຸກຄົນ ຢາກອີກບໍ່? ຄຳສຸດທ້າຍ ໝາກກ້ວຍງາວແຊບຂະໜາດ ແຊບແທ້ແຊບ ບໍ່ເຄີຍກິນໝາກກ້ວຍຫຍັງແຊບປານນີ້ທຸກຄົນ. ອັນນີ້ຄຳສຸດທ້າຍເນາະທຸກຄົນເນາະ. ຖືວ່າຮຽບຮ້ອຍທຸກຄົນ. ໝາກກ້ວຍງາວໜ່ວຍບັກໃຫຍ່ ກິນບໍ່ຮອດ 10 ຄຳ ໝົດ. ກິນໝົດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ບາດນີ້ນົກກໍຈະໄປຖາມເດັກໆອີກສອງຄົນເນາະທຸກຄົນວ່າ ຜູ້ໜຶ່ງກິນໝາກກ້ວຍຫອມ ຜູ້ໜຶ່ງກິນໝາກກ້ວຍໝູສີ ແລ້ວຕົວນົກເອງເນາະ ກິນໝາກກ້ວຍງາວ ມັນຊິເປັນແບບໃດທຸກຄົນ. ໄປເບິ່ງນຳກັນ. ມາທຸກຄົນ ຫຼັງຈາກທີ່ສາມຄົນກິນກ້ວຍໝົດໄປເນາະ ຈິມາຖາມຜູ້ທີ່ກິນທຳອິດກ່ອນເລີຍວ່າ ເປັນແນວໃດ ກິນກ້ວຍໝູສີ ຮູ້ສຶກແບບໃດ? ຮູ້ສຶກວ່າແຊບ ແລ້ວກໍມັນອີກ. ແຊບມັນ ຕາມຫຼາຍແມ່ນບໍ່? ແມ່ນແລ້ວ. ຕາມທີ່ນົກນັບນີ້ເນາະ ກ້ວຍໝູສີຍາວຄ່າສອກ ແຕ່ວ່າຜູ້ນ້ອຍໆນີ້ນະທຸກຄົນ ກິນສີ່ຄຳ ສີ່ຄຳໝົດ. ຄຳສຸດທ້າຍ ຄວາມແຊບ ຄວາມມັນສຸດໆເລີຍ. ສຸດຍອດໄປເລີຍເນາະ ກ້ວຍໝູສີເນາະ. ແມ່ນແລ້ວ. ມາຕໍ່ມາ ໂອດ ກິນແມ່ນຫຍັງ? ກ້ວຍ ບອກຊື່ກ້ວຍກ່ອນ. ຫອມ. ກ້ວຍຫອມ. ແມ່ນແລ້ວ. ຫອມ ເອີ ຫອມ ກ້ວຍຫອມ. ກິນກ້ວຍຫອມ ຮູ້ສຶກວ່າ ໂອ້ຍ ແຊບຂະໜາດເລີຍ ແບບທີ່ວ່າບໍ່ເຄີຍກິນມາແຕ່ຢູ່ເສີມາກ່ອນຫັ້ນນະ. ເນາະ ມາກິນຢູ່ນີ້ແມ່ນບໍ່? ຫາກໍມາກິນຢູ່ນີ້ຄັ້ງແລກໃນຊີວິດ ສຳລັບກ້ວຍຫອມ. ທັງໃຫຍ່ທັງຍາວ ກິນມື້ນີ້ອີ່ມຮອດມື້ອື່ນເຊົ້າ ບໍ່ເຊື່ອ ຊື້ມາກິນເບິ່ງເນາະ ແຊບສຸດຍອດ ແຊບສຸດຍອດເນາະ. ແມ່ນແລ້ວ. ຕໍ່ມາເນາະ ສຳລັບເນາະ ກິນກ້ວຍງາວ ຫຼືວ່າໝາກກ້ວຍນຳເນາະທຸກຄົນ. ອັນນັ້ນຕັກເອົາເນາະ. ກ້ວຍສາມໜ່ວຍມີ ກ້ວຍຊື່ສີ່ ແມ່ນແລ້ວ ແຕ່ສຳລັບນົກເນາະ ກ້ວຍໜ່ວຍດຽວມີຊື່ສອງຊື່ເນາະ. ຢາກບອກຄວາມຮູ້ສຶກໃນເວລາກິນນັ້ນກໍຄື ອັນທີໜຶ່ງເນາະທຸກຄົນ ມັນຫອມນະ. ອັນທີສອງ ຫວານ. ອັນທີສາມ ມັນ. ອັນທີສີ່ ແຊບ. ທຸກຄົນ ບໍ່ເຄີຍກິນ ຄືວ່າ ຄືໂຕອ້ນວ່າເນາະ ບໍ່ເຄີຍກິນກ້ວຍຫຍັງໃຫຍ່ຂະໜາດນີ້ ເນາະ. ກໍຖືວ່າແບບແຊບສຸດຍອດເລີຍ. ສະຫຼຸບງ່າຍໆ ຄືກິນກ້ວຍມາສາມຊະນິດນີ້ ຄືຜົນທີ່ອອກມາກໍຄື ແຊບ ເລີຍ. ແຕ່ວ່າແນວພັນມັນຈະແມ່ນແນວດຽວເນາະທຸກຄົນເນາະ ແຕ່ວ່າຕັ້ງຊື່ເປັນຄົນລະແນວ. ແມ່ນແລ້ວ. ເພາະວ່າຢາກກິນກ້ວຍອັນໃດກໍຕັ້ງຊື່ອັນນັ້ນ. ຄິດເອົາເອງເນາະທຸກຄົນ. ແມ່ນແລ້ວ. ໄດ້ກ້ວຍໜຶ່ງຊະນິດ ແຕ່ວ່າຕັ້ງຊື່ຢາກກິນກ້ວຍອັນໃດກໍຕັ້ງອັນນັ້ນເນາະ. ແມ່ນແລ້ວ. ແລ້ວສຳລັບມື້ນີ້ເນາະທຸກຄົນ ພວກເຮົາສາມຄົນກໍຕ້ອງຂໍລາທຸກຄົນໄປກ່ອນເນາະ ແລ້ວພົບກັບພວກເຮົາໃນຄລິບວິດີໂອຕໍ່ໄປເນາະ. ຖ້າທຸກຄົນມັກຄລິບນີ້ກໍຢ່າລືມກົດໄລ ກົດ ແຊ ກົດ Subscribe ໃຫ້ພວກເຮົາສາມຄົນເດີທຸກຄົນ ເພື່ອເປັນກຳລັງແຮງໃຈພວກເຮົາເຮັດຄລິບຕໍ່ໄປເນາະທຸກຄົນເນາະ. ຂອບໃຈອີກເທື່ອໜຶ່ງທີ່ເຂົ້າມາເບິ່ງຄລິບວິດີໂອຂອງເຮົາເນາະ. ບາຍ.